ສຳລັບຢູ່ ສປປ ລາວ ຂອງພວກເຮົານີ້ ກໍພວກເຮົາກໍມີຂ່າວດີເນາະ ມາຝາກພໍ່ແມ່ປະຊາຊົນທີ່ກຳລັງຈົດຈ່ອຢູ່ຕໍ່ໜ້າຊ່ອງໂທລະພາບນີ້ ກໍຄືມື້ນີ້ນີ້ ພວກເຮົາບໍ່ມີກໍລະນີໃໝ່ເພີ່ມເຂົ້າ ເປັນຂ່າວດີໃຫ້ແກ່ວົງການການແພດຂອງພວກເຮົາ ກໍຄືຂອງພວກເຮົາທັງໝົດ ທີ່ວ່າຈະຕ້ອນຮັບປີໃໝ່ນີ້ ແມ່ນພວກເຮົາບໍ່ມີກໍລະນີໃໝ່. ນອກຈາກນັ້ນ ຢູ່ໃນ 19 ຄົນທີ່ວ່ານອນຮັກສາປິ່ນປົວຢູ່ໃນໂຮງໝໍຢູ່ນະຄອນຫຼວງນີ້ ກໍຄືໂຮງໝໍມິດຕະພາບ 16 ຄົນ ແລ້ວກໍຢູ່ຫຼວງພະບາງນັ້ນສາມຄົນນັ້ນ ແມ່ນທຸກຄົນແມ່ນມີອາການເບົາບາງເນາະ ແລ້ວກໍສ່ວນຫຼວງຫຼາຍໃນ 15 ຄົນກໍແມ່ນໄດ້ສຳເລັດ ເອີ້ນວ່າການປິ່ນປົວດ້ວຍຢາເນາະ ແລ້ວກໍຂ້າພະເຈົ້າກໍໄດ້ຮັບຂ່າວວ່າມີໜຶ່ງຄົນ ໝາຍຄວາມວ່າໄດ້ປິ່ນປົວຄົບແລ້ວ ແລ້ວກໍຜົນກວດຄັ້ງທຳອິດ ໝາຍຄວາມວ່າໃຫ້ຜົນລົບເນາະ. ອັນນີ້ນີ້ເປັນຂ່າວດີທີ່ສຸດໃຫ້ແກ່ປະເທດຂອງພວກເຮົາ ກໍຄືໃຫ້ຍາດຕິພີ່ນ້ອງນັ້ນແຫຼະ ວ່າຜູ້ທີ່ວ່າຕິດເຊື້ອນອນປິ່ນປົວ ກໍແມ່ນໄດ້ຫາຍດີ ບໍ່ມີເຊື້ອ ບໍ່ມີເຊື້ອໃນກະແສເລືອດ. ແຕ່ວ່າເຖິງຢ່າງໃດກໍຕາມ ພວກເຮົາກໍຍັງຊິໄດ້ກວດອີກຄັ້ງທີສອງ ເພື່ອໃຫ້ມັນໝັ້ນໃຈ ກ່ອນທີ່ວ່າຄົນເຈັບຂອງພວກເຮົານີ້ຈະໄດ້ຮັບອະນຸຍາດກັບຄືນສູ່ອ້ອມກອດຂອງພໍ່ແມ່ ກໍຄືຂອງຍາດຕິພີ່ນ້ອງ. ອັນນັ້ນນີ້ຂ້າພະເຈົ້າກໍຂໍລາຍງານທີ່ມັນສັ້ນຄືແນວນັ້ນ.